ສະບາຍດີ ມື້ນີ້ຈະພາພີ່ນ້ອງມາຊົມບ້ານຫ້ວຍສັງທອງເນາະ. ບ້ານຫ້ວຍສັງທອງນີ້ກໍບໍ່ໄດ້ໃຫຍ່ດອກພີ່ນ້ອງເນາະ ປະມານ 50 ປາຍຫຼັງຄາເນາະ. ເຮົາກໍຊິພາພີ່ນ້ອງມາເລາະຂາຍເຄື່ອງທັງພີ້ເດ້ພີ່ນ້ອງເນາະ ບ້ານຫ້ວຍສັງທອງເນາະ. ອອກຈາກບ້ານຫ້ວຍເມົາມາກໍປະມານ 1 ກິໂລ. ໂອ້ ແຖວນີ້ມີຝົນຕົກເດີພີ່ນ້ອງເນາະ ວານນີ້ຝົນຕົກເນາະ. ບ້ານຫ້ວຍສັງທອງເນາະ. ບ້ານຈະຢູ່ຕາມແຄມທາງເນາະ ສ່ວນຫຼາຍກໍຊິຢູ່ຕາມແຄມທາງເນາະ. ມາໃຫ້ພີ່ນ້ອງຊາວບ້ານຫ້ວຍສັງທອງເນາະ ເປັນບັນຍາກາດຍາມເຊົ້າເດີພີ່ນ້ອງ ແຕ່ວ່າມື້ນີ້ບໍ່ມີແດດເນາະ ທ້ອງຟ້າຄຶ້ມຢູ່ເນາະ ເນາະ ທ້ອງຟ້າຄຶ້ມເນາະ. ເຮົາກໍບໍ່ໄດ້ໄປສຸດ ເພາະວ່າບ້ານນີ້ຍາວສຸດພຸ້ນນະ ເຮົາຊິແວະເຂົ້າຫາເລາະລູກຄ້າແຖວນີ້ແຫຼະເນາະ. ວານນີ້ຝົນຕົກພີ່ນ້ອງເນາະ ກະຊິຊຸ່ມເຢັນໄປໜ້ອຍໜຶ່ງ. ມີຮ້ານຄ້າເນາະ. ເອົາຫຍັງບໍ່? ບໍ່ມີໃຜຢູ່ເນາະ. ເລາະໄປຕາມນີ້ນະພີ່ນ້ອງ. ຊື້ຫຍັງບໍ່? ບໍ່ໄດ້ເອົາບໍ່? ບ້ານຫ້ວຍສັງທອງພີ່ນ້ອງເນາະ ບ້ານກໍບໍ່ໄດ້ໃຫຍ່ປານໃດດອກ. 10,000 ກີບເຄື່ອງແກງເນາະ. ກິນແລ້ວເຈັບທ້ອງ ໂອ້ຍ ຢາກແກງໜໍ່ໄມ້. ເທົ່າໃດ? ອັນນັ້ນຂ້ອຍຊື້ນຳເຂົາ 20,000 30 ໂຕ ຊື້ນຳຈຸເຮັດຕັງນີ້ເດ້. ຖົງເທົ່າໃດຈະຊື້ນະ? 20,000 30 ໂຕໜຶ່ງໄດ໋. ເອົາ ເຮົາລະກໍສັ່ງຫຼານລະມາໃຫ້. ຖົງເທົ່າໃດນີ້ນະ? 10,000. ນີ້ເດ້ສະ ແຊບຢູ່ບໍ່ນີ້? ນັ້ນໂຣຕີທອດ. ຈ້າ ຂອບໃຈ. ກິນບໍ່ໜ້ອຍນ້ອງນີ້ ພີ່ນ້ອງບ້ານຫ້ວຍສັງທອງ ພີ່ນ້ອງເນາະ. ເອົາ ບໍ່ ບໍ່ກິນ ແມ່ປ້າເຈົ້າໃຫ້ນີ້ ເອົາ ແກະນີ້ນະ. ຂອບໃຈຫຼາຍໆເດີ. ບໍ່ກິນເລີຍເນາະ ຄັນບໍ່ນີ້. ບໍ່ແລ້ວແຫຼະ ເບິ່ງຄົນກໍຮູ້. ຂອບໃຈ ຂອບໃຈ. 10,000. ຈ້າ. ອໍ ໝາກມ່ວງພີ່ນ້ອງເນາະ. ຝົນຕົກຄືນນີ້ພີ່ນ້ອງເນາະ. ອັນນີ້ກໍແມ່ນທາງໜຶ່ງອີກທີ່ບ່າວອຶ່ງມາເລາະຂາຍຂະໜົມເນາະ ກະມາລົງຄລິບໃຫ້ພີ່ນ້ອງໄດ້ເຫັນເນາະ ບັນຍາກາດເຂດນອກຊົນນະບົດລາວເຮົາເນາະ. ຍາມຝົນໄປຍາກແຖວນີ້ເນາະ ມັນມື່ນພີ່ນ້ອງເນາະ. ເລາະໄປຕາມນີ້ແຫຼະພີ່ນ້ອງເນາະ ຕາມບ້ານຕາມເຮືອນເພິ່ນນີ້ແຫຼະເນາະ. ສະບາຍດີ ເອົາຫຍັງບໍ່? ຂະໜອກຂະໜົມເດີ. ໃນເຂດຊົນນະບົດບ້ານເຮົາແຫຼະ ບ້ານຫ້ວຍສັງທອງເນາະ. ບ້ານກໍບໍ່ໃຫຍ່ດອກ ປະມານ 50 ປາຍຫຼັງຄານີ້ແຫຼະເນາະ. ແຕ່ວ່າມັນຍາວໄປຮອດພຸ້ນແຫຼະພີ່ນ້ອງເນາະ ຍາວໄປເນາະ. ບ້ານເພິ່ນກໍເຮັດແບບສອງຊັ້ນເນາະ. ປັດຈຸບັນນີ້ເຂົານິຍົມກັນເຮັດແບບຊັ້ນສອງຂຶ້ນມາເນາະ. ກິນຫຍັງ? ໄປ ເຮົາກະຊິໄປຕໍ່ພີ່ນ້ອງ. ທົ່ງໄຮ່ທົ່ງນາເຂົາພີ່ນ້ອງ. ອາກາດບົດມື້ນີ້ ອາກາດຄຶ້ມເນາະພີ່ນ້ອງເນາະ. ເຮັດຫຍັງແມ່ເຖົ້າ? ຢາກຊື້ ຢາກຊື້ແລ້ວເນາະ. ເນາະ ໂອ້ ຮົ່ມໄຮພີ່ນ້ອງເນາະ. ບັນຍາກາດ ບັນຍາກາດຢູ່ບ້ານແມ່ເຖົ້າ ບ້ານຫ້ວຍສັງທອງ ຫ້ວຍສັງທອງເນາະ. ເຂົາກໍຊິຢູ່ຕາມໄຮ່ຕາມນານີ້ແຫຼະພີ່ນ້ອງເອີຍເນາະ ຕະຫຼອດເນາະ. ໂອ້ ມີສວນເນາະພີ່ນ້ອງ ສວນຄົວເພິ່ນເນາະ ຫຼາຍເນາະ. ໂອ້ ແມ່ເຖົ້າລາວເກືອໄກ່ ເກືອໄກ່ນ້ອຍລາວເນາະ ເກືອໄກ່ຕິກ. ແມ່ຕາຍປະວ່າຊັ້ນ. ໂອ້ ຫຼາຍໂຕເຕີບເນາະ. ແມ່ເຖົ້າເນາະ. ຍັງໄປຊື້ແພງນະ ເທົ່າໃດນີ້ນະ? ເພິ່ນຈ່າຍແລ້ວ. ໂອ້ຍ ໝູຕອນເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໄປ ເຮົາກໍຊິໄປຕໍ່ພີ່ນ້ອງເນາະ. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໄປຕໍ່ພີ່ນ້ອງເນາະ. ມື້ນີ້ດີຢ່າງໜຶ່ງເນາະ ດີບ່ອນວ່າມັນຊຸ່ມເຢັນແດ່ເນາະ. ຝົນຕົກ ແຕ່ວ່າເຂດຂ້ອຍຢູ່ບໍ່ຕົກເນາະ. ມາຕົກແຖວພີ້ແຫຼະ ເຂດນອກພີ້ເນາະ. ກໍດີຄືກັນ ເພາະວ່າໃຫ້ງົວເຂົາໄດ້ກິນຫຍ້າແດ່ເນາະ ຫຍ້າກໍຊິປົ່ງເນາະ. ແຕ່ວ່າຍາມຝົນນີ້ຍາກພີ່ນ້ອງ ມາທາງນີ້ເນາະ ຍາກຫຼາຍເນາະ. ແຕ່ວ່າເຮົາກໍຕ້ອງໄດ້ໄປເນາະ ເພາະວ່າອາຊີບເຮົາ. ນ້ຳຈົນໄຫຼເນາະ. ໂອ້ ແຮງເຕີບຝົນ. ອີກສອງສາມມື້ນີ້ຈັກຈັ່ນຄືຊິຫຼາຍພີ່ນ້ອງເນາະ. ເພາະຫຍັງ? ເພາະຝົນຕົກເລີຍເດ້ເນາະ. ຈັກຈັ່ນກະປອກກະປອມໄປຊັ້ນແຫຼະເນາະ. ດອກກະຈຽວກໍຊິເລີ່ມປົ່ງແລ້ວພີ່ນ້ອງເນາະ. ບ້ານຫ້ວຍສັງທອງນີ້ເຂົາຊິຢາຍກັນຢູ່ພີ່ນ້ອງເນາະ ຕາມຫົວໄຮ່ປາຍນາຄືກັນນັ້ນແຫຼະເນາະ. ນີ້ເນາະ ບໍ່ດົນໄດ໋ນີ້ ໜ້າຈະມີຝົນຕົກເນາະ. ຢ້ານພໍ່ໃຫຍ່ອຶ່ງປຽກຢູ່ມື້ນີ້ເນາະ. ວານນີ້ມັນກໍຕົກລອບໜຶ່ງເນາະ ແຕ່ວ່າຢູ່ໃນເມືອງຫັ້ນບໍ່ຕົກ. ເຮົາຊິເຂົ້າໄປເຮືອນນີ້ອີກເນາະ. ຍາມຝົນໄປບໍ່ໄດ້ຫ້ວຍໂຕນີ້ເນາະ. າຫຍັງບໍ່? ເຮັດທໍ່. ເອົາ ອ້າຍ ອັນເປັນຫົວໜ້າຊົນລະປະທານໄດ້ເນາະ. ໄປພີ່ນ້ອງ ລູກຄ້າເພິ່ນ ຖາມລູກຄ້າເພິ່ນເນາະ. ມື້ນີ້ເພິ່ນບໍ່ໄດ້ເອົາຫຍັງ ມື້ນີ້ເຮົາເຂົ້າມາທາງນີ້ເນາະ ບ້ານຫ້ວຍສັງທອງເນາະ. ໂອ້ ມີໄກ່ຕອກພ້ອມເນາະ. ກິນແລ້ວບໍ່? ເຄື່ອງກອກເຄື່ອງແກງເດີ. ເນາະ ເປັນບັນຍາກາດ ໄມ່ມີຕັງບໍ່? ບັນຍາກາດທຳມະຊາດພີ່ນ້ອງເນາະ ບ້ານປ່ານາດອນເນາະ. ຖືວ່າກະພໍ່ໃຫຍ່ອຶ່ງມາເລາະທາງນີ້ ບ້ານຫ້ວຍສັງທອງເດີ ມື້ນີ້ນະ. ເປັນບັນຍາກາດຄັກຢູ່ເນາະ. ເຮົາຊິໄປຕໍ່ເນາະພີ່ນ້ອງເນາະ. ແມງອີ ສຽງແມງອີພີ່ນ້ອງ. ຝົນຕົກແຮງເນາະຢູ່ນີ້ເນາະ ເຊໂນບໍ່ມີໃດ. ມັນກະຊິເຢັນລົງແດ່ໜ້ອຍໜຶ່ງເນາະ. ສະບາຍດີ ເອົາຫຍັງບໍ່? ເຄື່ອງແກງມີເດີ 10,000 ກີບ. ກຸກໆໆໆ. ໂອ້ ໄກ່ລາວຫຼາຍອີ່ຫຼີເນາະ ບ້ານນີ້ກະໄກ່ຫຼາຍເນາະ. ເນາະ ມື້ນີ້ທ້ອງຟ້າໂບດ ທ້ອງຟ້າຄຶ້ມເນາະ. ທ້ອງຟ້າບົດ ທ້ອງຟ້າຄຶ້ມພີ່ນ້ອງເນາະ. ບໍ່ມີແດດເດ້ມື້ນີ້ເນາະ ບໍ່ມີແດດ ບໍ່ມີແດດເນາະ. ເພິ່ນຊື້ເຄື່ອງແກງເນາະ ນຳພໍ່ໃຫຍ່ອຶ່ງເນາະ. ຕົກແຮງຢູ່ເຊໂນພັດບໍ່ມີໃດ. ບໍ່ ບໍ່ ບໍ່. ຈັກຈັ່ນແມງອີໜໍ່ໄມ້ມັນກະເລີ່ມແລ້ວ ຄັນແນວນີ້. ໂອ້ ນ້ຳໄຫຼຢູ່ເນາະ ຝົນຕົກ. ເດ້ ເຄື່ອງແກງເລືອກເອົາເດີ. ແກງ ເຄື່ອງແກງ. ຂ້ອຍກະຊື້ຈັກຈັ່ນນຳເຂົາ 30,000 20,000 ນະ. 30 ໂຕນີ້ 30 ໂຕ 20,000. ຜູ້ເຖົ້າເພິ່ນຢາກກະຊິເອົາເມືອໃຫ້ເພິ່ນ. ບ້ານຫ້ວຍສັງທອງພີ່ນ້ອງເນາະ ເຂົາຊິຢູ່ຕາມຫົວໄຮ່ປາຍນານີ້ແຫຼະ. 40,000 ທອນເພິ່ນ 40,000. ຂອບໃຈເດີ. ໄປ ເຮົາກະຊິໄປຕໍ່. ໄຄແດ່ມັນບໍ່ແດດມື້ນີ້ແມ່ເຖົ້າເອີຍ. ເປັນທົ່ງນາເນາະ. ຍາມຝົນນີ້ນ້ຳເຕັມເບິດແຖວນີ້. ໃຫ້ເພື່ອນໆມາຊົມບັນຍາກາດເນາະ ຕາມເຂດບ້ານນອກບ້ານນາເນາະ. ຕົ້ມຂະໜົມເດີ. ຈອດລູກຄ້າ ລູກຄ້າເພິ່ນມາຊື້ເນາະ ເນາະ. ວ່າໄຮ່ປາຍນາພີ່ນ້ອງເນາະ ເປັນບັນຍາກາດທີ່ຄັກຢູ່ໃດ໋ເນາະ. ເຂົາກໍຊິຢູ່ ມີຄູ່ຖຽງ ບໍ່ແມ່ນ ມັນເປັນ ບໍ່ແມ່ນຖຽງ ເປັນບ້ານ ບ້ານຄົນເນາະ ເຂົາຊິຢູ່ຕາມທ້ອງໄຮ່ປາຍນາພຸ້ນ ຫຼັງພຸ້ນກໍມີພີ່ນ້ອງເນາະ. ເອົາຫຍັງເຖິກ? ຮະ? ທາງເຮົາຊິອອກໄປສູ່ທາງແດງເນາະ ທາງເສັ້ນນີ້ເນາະ. ບັນຍາກາດທຳມະຊາດ ດຶງເອົາລູກ ມາ ດຶງ ນີ້ ດຶງນີ້ ດຶງຖົງມັນນີ້ລູກ ດຶງຖົງມັນ ດຶງແຕ່ຖົງມັນນີ້ ເອີ ດຶງ. ໃສ່ເບິ່ງ ລຸງຊິຕັດໃຫ້ເນາະ. ຈັບເອົາເຖິກ. ເດັກນ້ອຍເນາະ ໄປແລ້ວ. ຂະໜົມ ນີ້ເຂົາຊິຢູ່ແບບນີ້ແຫຼະພີ່ນ້ອງເນາະ. ພຸ້ນທາງເຮົາມາເນາະ ທາງນັ້ນແຫຼະເນາະ. ແລ້ວເຂົາບໍ່ຈ່າຍເງິນໃຫ້ລາວ ໄດ້ໃຫ້ລາວ ຈະມີໜອງ ໜອງແຕ່ວ່າແຫ້ງແລ້ວພີ່ນ້ອງເນາະ. ໝົດງົບປະມານແລ້ວໜອງ. ເບິດງົບ. ຄຳ 2 ສະຫຼຶງ ເງິນ 4,000 ບາດ ງົວໂຕໜຶ່ງ ໃນໜອງນີ້ໄດ໋ ຄຳ 2 ສະຫຼຶງ ເງິນ 4,000 ບາດ ງົວໂຕໜຶ່ງໝົດນັ້ນແຫຼະ. ຍັງແຫ້ງເນາະ. ດິນຊາຍມັນບໍ່ຢູ່. ຄາໜອງນາຫ້ວຍປໍລະ ທາງຕໍ່ວັນພີດນີ້ ໄດ້ເລື່ອງແມ່ນບໍ່? ນ້ຳຍັງພຽງຫູພີ້ໄດ໋. ໂອ້ ຖືວ່າໄດ້ເລື່ອງແລ້ວໂຕນັ້ນເນາະ. ເຮົາກະຊິອອກໄປສູ່ທາງເນາະ ທາງແດງ ແຕ່ວ່າໂຕນີ້ທາງຫ້ອມພີ່ນ້ອງ ຍາມຝົນໄປຍາກໄດ໋ເທດນີ້ເນາະ. ດີແຕ່ຝົນຕົກ ມັນບໍ່ເປັນດິນຊາຍເນາະ ຖ້າເປັນດິນຊາຍກໍຊິໄປຍາກ ແຕ່ນີ້ກໍພໍແຮງແລ້ວພີ່ນ້ອງເອີຍເນາະ. ອັນນີ້ຖືວ່າຈຸດໜຶ່ງທີ່ບ່າວເອີງເພິ່ນມາເລາະຂາຍເຄື່ອງເນາະ ເປັນຈຸດທີ່ວ່າກໍລຳບາກສົມຄວນຍາມຝົນເນາະ ຍາມນີ້ກໍຊິໄຄແດ່ເນາະ. ຖ້າຍາມຝົນແລ້ວ ໂອ້ຍ ງານເຂົ້າເນາະ. ບໍລິເວນບ້ານນີ້ແຫຼະເນາະ ອັນນີ້ເນາະ ອັນນີ້ເຮົາກະຊິອອກເມືອເນາະ. ຂອບອົກຂອບໃຈເດີພີ່ນ້ອງເນາະ ມັກເບິ່ງແບບທຳມະຊາດເນາະ ເຂດບ້ານປ່ານາດອນເນາະ ຫຼືວ່າຝາກໃຫ້ເດີພີ່ນ້ອງເນາະ ບ່າວສະຫວັນ Channel ເດີເນາະ. ຂໍຈົບຄລິບນີ້ພຽງເທົ່ານີ້ເດີພີ່ນ້ອງເນາະ.